ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນກະສິກອນຢູ່ບັນດາແຂວງໃນຂອບເຂດທົ່ວປະເທດ ໄດ້ຫັນມາປູກໝາກຖົ່ວລຽນ ເພື່ອໃຫ້ພຽງພໍກັບຜູ້ບໍລິໂພກ ກໍຄືຕະຫຼາດພາຍໃນປະເທດຫຼາຍຂຶ້ນ, ເຊັ່ນດຽວກັນກັບຄອບຄົວວໍລະສິງ ໂດຍມີແຮງບັນດານໃຈຈາກຜູ້ເປັນພໍ່ໃນການມັກກິນໝາກຖົ່ວລຽນ ບວກກັບຕົນເອງມີພື້ນຖານກະສິກຳທີ່ເໝາະສົມ, ຈຶ່ງຫັນມາທົດລອງປູກໝາກຖົ່ວລຽນໃນເນື້ອທີ່ 4 ເຮັກຕາ ທີ່ບ້ານຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນ. ໝາກຖົ່ວລຽນເປັນໝາກໄມ້ທີ່ມີລາຄາສູງ, ປັດຈຸບັນກຳລັງໄດ້ຮັບຄວາມນິຍົມຈາກກຸ່ມຜູ້ບໍລິໂພກ ນັບມື້ນັບຫຼາຍຂຶ້ນ. ປັດຈຸບັນຊາວກະສິກອນລາວພວມຫັນມາປູກໝາກຖົ່ວລຽນ, ບາງຄອບຄົວກໍມີແນວຄວາມຄິດຈາກການມັກບໍລິໂພກຖົ່ວລຽນ ຈຶ່ງເປັນແຮງບັນດານໃຈຫັນມາປູກໝາກຖົ່ວລຽນ, ເຊັ່ນຄອບຄົວຂອງນາງ ບຸນລັງ ວໍລະສິງ ເຈົ້າຂອງສວນໝາກຖົ່ວລຽນໝອນທອງ ບ້ານຫາດເດື່ອ ເມືອງແກ້ວອຸດົມ ແຂວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ກ່ອນຈະລົງມືປູກໝາກຖົ່ວລຽນ, ຕົນເອງໄດ້ມີແຮງບັນດານໃຈມາຈາກແນວຄວາມຄິດລິເລີ່ມຂອງຜູ້ເປັນພໍ່ ແລະ ພີ່ນ້ອງຈາກປະເທດເພື່ອນບ້ານ, ຈຶ່ງເກີດຄວາມຄິດຢາກປູກໝາກຖົ່ວລຽນ ແລະ ຕັດສິນໃຈລົງມືບຸກເບີກພື້ນທີ່ຕາມເຕັກນິກວິຊາການທີ່ຖືກຕ້ອງ ແລະ ເລີ່ມລົງມືປູກໃນປີ 2020 ເຊິ່ງມີເນື້ອທີ່ທັງໝົດ 4 ເຮັກຕາ, ປູກໝາກຖົ່ວລຽນໝອນທອງທັງໝົດ 600 ກວ່າຕົ້ນ, ດ້ວຍໃຊ້ແຮງງານພາຍໃນຄອບຄົວພຽງແຕ່ສີ່ຄົນໃນການດູແລຮັກສາ. ອໍ ປັດໄຈຫຼັກໆທີ່ຈູງໃຈໃຫ້ເຮົາເຮັດສວນທຸລຽນ ເລີ່ມຕົ້ນກໍຄືພໍ່. ພໍ່ເປັນຄົນທີ່ມັກກິນທຸລຽນ, ຢາກເຮັດສວນທຸລຽນ, ກໍເລີຍແຮງບັນດານໃຈມາຈາກລູກເຂີຍ. ຫຼັງຈາກນັ້ນພໍ່ກໍກັບອ້າຍເຂີຍກໍພາກັນວາງແບບວາງແຜນອອກມາ, ແລ້ວກໍຕົກລົງເບີກປ່າປູກ ປັດໄຈຫຼັກ. ຫຼັງຈາກນັ້ນເມື່ອປູກຂຶ້ນມາແລ້ວ ເຮົາກໍເຫັນເລີ່ມປູກໄປໃນຊ່ວງໄລຍະ 1 ເດືອນຫາ 3 ເດືອນແຫຼະ ລຸ້ນ ພາກັນລຸ້ນ. ທາງນັ້ນໃຫ້ມາ ໂອ້ ວ່າມັນຊິຂຶ້ນ ຫຼືວ່າມັນບໍ່ຂຶ້ນ. ແຕ່ຕໍ່ໄປ ຫຼັງຈາກເລີ່ມຈາກ 3 ເດືອນຂຶ້ນໄປແລ້ວ ລອບນີ້ມັນເລີ່ມມີການແຕກຍອດອອກໜໍ່ ເຮົາກໍມີກຳລັງໃຈ. ການປູກໝາກຖົ່ວລຽນ ນອກຈາກສະພາບດິນຟ້າອາກາດທີ່ເໝາະສົມ, ເຊິ່ງການປູກມີສອງຮູບແບບຄື ການປູກດ່ຽວ ແລະ ປູກຄູ່ ໂດຍມີໄລຍະຫ່າງ 7 ແມັດຄູນ 8 ແມັດ. ການໃຫ້ອາຫານແກ່ຕົ້ນຖົ່ວລຽນ ນັບຈາກມື້ປູກ ແມ່ນມີອາຍຸ 4 ປີ ກໍສາມາດເກັບຜົນຜະລິດໄດ້. ຕົ້ນໜຶ່ງໃຫ້ໝາກປະມານເກືອບ 20 ໜ່ວຍ ແລະ ມີອາຍຸໄລຍະຂອງການໃຫ້ໝາກລະຫວ່າງ 40 ເຖິງ 70 ປີ. ທ່ານນາງ ບຸນລັງ ວໍລະສິງ ໃຫ້ຮູ້ຕື່ມອີກວ່າ ໃນເບື້ອງຕົ້ນຄິດວ່າຈະທົດລອງປູກເພື່ອບໍລິໂພກພາຍໃນຄອບຄົວເທົ່ານັ້ນ, ແຕ່ພໍເຫັນຜົນຜະລິດປີທຳອິດ ເຫັນວ່າໄດ້ຮັບຜົນດີ ແລະ ປີໜຶ່ງສາມາດເກັບໄດ້ສອງເທື່ອ ຄືເດືອນເມສາຫາເດືອນພຶດສະພາ ແລະ ໄລຍະທີສອງແມ່ນເດືອນມິຖຸນາຫາເດືອນກໍລະກົດ. ດັ່ງນັ້ນ ຈຶ່ງໄດ້ຮ່ວມມືກັບບໍລິສັດ Eleven Golden Foods ຈຳກັດ ໃນການຊອກຕະຫຼາດໃນການຈຳໜ່າຍ. ເລື່ອງການຕະຫຼາດຂອງເຮົາເນາະ ທາງເຮົາແມ່ນໄດ້ຮ່ວມກັບບໍລິສັດ Eleven Golden Food ເປັນການຕະຫຼາດຈຳໜ່າຍຖົ່ວລຽນ. ປີທຳອິດຂອງເຮົາຈຳໜ່າຍໄດ້ເງິນທັງໝົດແມ່ນ 60 ລ້ານກີບ ເປັນງວດທຳອິດ. ເອົາ ປີໜຶ່ງເຮົາ ທາງສວນເຮົາເປັນໃຫ້ໝາກປີໜຶ່ງສອງເທື່ອ ເພາະວ່າເອົາເປັນແຕ່ລະລຸ້ນໄປ ມັນຊິມີລຸ້ນທີໜຶ່ງກັບລຸ້ນທີສອງ. ກ່ອນອື່ນກະເຫັນວ່າສວນຂອງເພິ່ນໄດ້ມາດຕະຖານດີເນາະ ໃນການວາງລະບົບນ້ຳບໍ ຫຼືວ່າຈັດສັນສວນເນາະ ເຮົາກໍມາເຫັນເຖິງຄວາມເອົາໃຈໃສ່ຂອງການດູແລຮັກສາຂອງເພິ່ນເອງເນາະ ເພິ່ນກໍເຮັດໃຫ້ໝາກຖົ່ວລຽນມີມາດຕະຖານ ແລ້ວກະພໍດີພໍງາມກັບຕະຫຼາດບ້ານເຮົາ ແລ້ວກະມີລົດຊາດທີ່ແຊບເນາະ ເຊິ່ງທາງບໍລິສັດເຮົາເອງກໍໄດ້ທົດລອງກ່ອນ ຈຶ່ງວ່າໄດ້ເຂົ້າມາຮ່ວມນຳເພິ່ນເນາະ ແລ້ວເຮົາກໍເຫັນວ່າຍັງມີອະນາຄົດອີກໄກເນາະ ເພາະວ່າເຕັກນິກຂອງເພິ່ນກໍຄ່ອນຂ້າງທີ່ຊິສົມບູນເນາະ ເຮັດເປັນສວນຕົວແບບໄດ້ເລີຍເນາະ. ທາງເຮົາເອງກໍໄດ້ມາຮ່ວມພັດທະນາດ້ານການຕະຫຼາດ ແລະກະແລກປ່ຽນເລື່ອງເຕັກນິກວິຊາການນຳເພິ່ນ. ສຳລັບບ້ານເຮົາເນາະ ການປູກຖົ່ວລຽນນີ້ກໍເອີ້ນວ່າມັນຍັງໃໝ່ຢູ່ເນາະ ແລ້ວກະດິນທີ່ວ່າປູກຝັງໄດ້ກໍແມ່ນ ກໍຖືວ່າສ່ວນໃຫຍ່ເນາະ ກໍເປັນສະພາບດິນທີ່ພ້ອມປູກໄດ້ ແລ້ວກໍມີຄວາມເປັນທຳມະຊາດຫຼາຍເນາະ ບໍ່ຜ່ານການເຮັດເປັນອຸດສາຫະກຳເລື່ອງກະສິກຳມາກ່ອນຫັ້ນນະ ກໍຖືວ່າເໝາະສົມໃນການລົງທຶນໃນການປູກ. ລະກະເຮັດໃຫ້ລົດຊາດຂອງທຸລຽນກໍມີເອກະລັກເນາະ ເພາະວ່າສະພາບດິນຍັງດີຢູ່ນະ. ການປູກໝາກທຸລຽນເຖິງແມ່ນວ່າຈະເປັນພືດທີ່ປູກຍາກ, ມີສິ່ງທ້າທາຍຫຼາຍ, ເປັນຕົ້ນ ສັດຕູພືດຫຼາຍຊະນິດທີ່ເຂົ້າມາທຳລາຍ, ແຕ່ກໍເປັນໝາກໄມ້ທີ່ມີລາຄາສູງ, ເຊິ່ງຕ້ອງໄດ້ເອົາໃຈໃສ່ບົວລະບັດເປັນພິເສດ. ສວນທຸລຽນໝອນທອງຂອງຄອບຄົວວໍລະສິງແຫ່ງນີ້, ນອກຈາກຈະເພີ່ມພື້ນທີ່ສີຂຽວ ແລະ ຄວາມຍືນຍົງຂອງດິນກະສິກຳແລ້ວ, ຍັງຈະກາຍເປັນສວນຕົວແບບຂອງເມືອງແກ້ວອຸດົມ, ເປັນບ່ອນທັດສະນະສຶກສາ. ຖ້າທ່ານໃດສົນໃຈ, ສາມາດມາສຳຜັດ ແລະ ແລກປ່ຽນເຕັກນິກ, ວິທີການ, ຂັ້ນຕອນໃນການປູກໝາກທຸລຽນໄດ້. ສວນແຫ່ງນີ້ເຊິ່ງຕັ້ງຢູ່ບ້ານຫາດເດື່ອ, ເມືອງແກ້ວອຸດົມ, ແຂວງວຽງຈັນ.